ສະບາຍດີຕອນທ່ຽງ ກັບບັນຍາກາດອົບເອົ້າເນາະພີ່ນ້ອງ. ມື້ນີ້ປາລາມີຈະພາມາເບິ່ງກັບບັນຍາກາດກ່ອນການເກັບເຫັດ. ມາເບິ່ງນຳກັນເລີຍພີ່ນ້ອງ. ໃຫ້ເບິ່ງພໍມີແຮງ ພໍມີກຳລັງໃຈເກັບຕໍ່ແຕ່ລະມື້. ກຳລັງຊິອອກກໍມີ. ນີ້ແມ່ນເຫັດຄອກ 03 ເບື້ອງດຽວກັນກັບຖ່າຍວານນີ້. ມື້ນີ້ພາພີ່ນ້ອງມາເບິ່ງອີກຄັ້ງ. ຕອນເຊົ້າເກັບໄປແລ້ວຊຸດໜຶ່ງ ຍັງອີກຊຸດທ່ຽງ. ບັນຍາກາດຢູ່ເຮືອນຢູ່ຊານກໍຊິປະມານນີ້ລະພີ່ນ້ອງ. ມື້ນີ້ວັນທີ 13 ເດືອນ 4 2020 ກົງກັບວັນສິນ ແລ້ວກໍເປັນວັນປີໃໝ່ລາວ. ປີນີ້ຕ່າງປີກາຍພີ່ນ້ອງເອີຍ. ປີກາຍນີ້ຈະໄດ້ຢູ່ກັບຄອບຄົວມາກໜ້າຫຼາຍຕາ, ປີນີ້ຢູ່ແບບໂດດດ່ຽວຈັກໜ່ອຍ ຢູ່ໜ້ອຍຄົນວ່າຊັ້ນຊະ. ເບິ່ງບັນຍາກາດພີ່ນ້ອງ. ແກງໃສ່ໜໍ່ໄມ້ຍາມທ່ຽງ ຊຸມກັນ ແຊບແທ້ໃດ໋ພີ່ນ້ອງ. ດອກຈຸບຸຈິບິ ສ່ຳນີ້ເຮົາເກັບໄດ້ແລ້ວພີ່ນ້ອງ. ເຮົາຈະເກັບດອກປະມານສ່ຳນີ້ ແລ້ວກໍສ່ຳນີ້ພີ່ນ້ອງ. ສ່ຳນີ້ເຮົາຈະບໍ່ທັນເກັບພີ່ນ້ອງ. ອົດໃຈລໍຊິແລງໆເກັບໄດ້ພີ່ນ້ອງ. ຊ່ວງເກັບເຫັດຕອນທ່ຽງກໍປະມານ 2 ໂມງ ຫຼືວ່າບ່າຍ 2 ໂມງຍາມ. ເພື່ອເກັບແລ້ວກໍຊິປະມານ 3 ໂມງພີ່ນ້ອງເອີຍ ເພາະວ່າມັນຫຼາຍຄອກຕິ. ພີ່ນ້ອງເບິ່ງນຳກັນ ຈຸນີ້ມີຄວາມສວຍຄວາມງາມ. ໂຕນີ້ ແລ້ວກໍໂຕນີ້ ມີຄວາມເປັນປຸ່ມເປັນປຸ່ມ. ນີ້ເປັນພາກສ່ວນໜຶ່ງຂອງເຮືອນຄອກ 03 ອີກພາກສ່ວນໜຶ່ງຍັງບໍ່ທັນອອກ ເພິ່ນຍັງບໍ່ໄດ້ອາກາດ ເພິ່ນຍັງບໍ່ເຕັມ ບໍ່ພຽບ ບໍ່ເຕັມກຳນົດເພິ່ນເກີດ ຊ່ວງກ່ອນເພິ່ນເກີດແລ້ວພີ່ນ້ອງ. ເພິ່ນເຮົາກໍພັກອີກປະມານ 3-4 ວັນ ຫຼື 4-5 ວັນ ເພິ່ນຈະເກີດອີກພາກເບື້ອງໜຶ່ງຂອງຄອກ 03. ໃຫ້ເບິ່ງກັນໄປແບບສະໜຸກໃນຕາຈັກບາດພີ່ນ້ອງ. ດອກຊິໃຫຍ່ໆຈັກໜ່ອຍ. ກ້ານດຽວພີ່ນ້ອງ ກ້ານດຽວແຕ່ມີຄວາມໃຫຍ່. ແບບນີ້ເຂົາກໍຊິປະມານນີ້ລະ. ບັນຍາກາດ ມີແສງສະຫວ່າງ. ຝາກກົດໄລກົດແຊໃຫ້ປາລະມີແດ່ເດີ້.